ສະບາຍດີຕອນແລງທຸກຄົນ, ມື້ນີ້ເຮົາເດີນທາງໄປທີ່ສະຖານີລົດໄຟນະຄອນຫຼວງວຽງຈັນ. ລົດຄືຊິຕິດຫຼາຍມື້ນີ້. ນີ້ຍັງຢູ່ເຂດເມືອງສີໂຄດຕະບອງ, ເບິ່ງລົດນີ້ບັກຫຼາຍເລີຍເນາະ. ໄປໄດ້ ໄປ ໄປ ໄປ. ໂອ້ ເບິ່ງຄືຊິຕິດຫຼາຍມື້ນີ້. ດຽວພາທຸກທ່ານເບິ່ງບັນຍາກາດການສັນຈອນເນາະ. ໂອ້ໂຫ ຕິດເດ້ຫັ້ນ. ວັນນີ້ເຮົາຈະເບິ່ງຍາວໆໄປເລີຍ ຈົນຮອດພຸ້ນແຫຼະ ຮອດສະຖານີລົດໄຟພຸ້ນແຫຼະ. ໂອ້ໂຫ ໂອ້ໂຫ ຕິດຍາມແລງ. ແຕ່ລະມື້ນີ້ຕິດເຂດນີ້. ເຂດເມືອງສີໂຄດຕະບອງ ເຮົາໄປທາງດົງນາໂຊກເນາະ ລັດອອກທາງນີ້. ໂອ້ ຍາມແລງມາລົດຫຼາຍນີ້ ມາກັນຫຼາຍໆ. ເລີກວຽກເລີກການໄດ້ ໃຜກໍໄດ້. ນີ້ຕຶກກຳລັງເຮັດແຖວນັ້ນ ກໍເປີດຄລິບຢູ່ແຖວນີ້ດອກ ເຮົາກໍໄດ້ ແຕ່ວ່າຕ່າງມືຕ່າງອັນນັ້ນໄປຊີ້ແຫຼະ. ໂອ້ ຕິດ ໃກ້ຍັງເຄື່ອນໄດ້ລະບັດນີ້. ມື້ນີ້ເປັນແລງວັນທີ 21 ທຸກຄົນ 22 ແລ້ວເນາະ ມື້ນີ້ເນາະ ວັນທີ 22 ແລ້ວ 22 ເດືອນ 4 2025. ອີກບໍ່ດົນກໍຊິໝົດປີອັນນ່າ 2024 ແລ້ວ ເຂົ້າ 2025 ແລ້ວ. ພາເບິ່ງບັນຍາກາດສົດໃນມື້ນີ້. ນີ້ເຮົາຊິທັນໄປຖ່າຍຄລິບຢູ່ໃສ ລໍຕິດຕາມເບິ່ງເນາະ. ບາງເທື່ອກໍບໍ່ທັນໄປ ບາງເທື່ອກໍໄດ້ແຕ່ຄລິບດຽວນີ້. ລອງເບິ່ງເນາະ ຕອນແລງວ່າຊິທັນບໍ່ ຫຼືຈັ່ງໃດ. ຖ້າເຮົາກັບມາມັນບໍ່ຄ່ຳເຮງກໍໄປເນາະ. ຖ້າເມື່ອຍແລ້ວກໍ ອັນນີ້ເຮົາໄປນີ້ປະມານ ຕອນນີ້ປະມານ 4 ໂມງຫຍັງທຸກຄົນ 4 ໂມງຫຍັງແລ້ວຕອນນີ້. ດຽວເບິ່ງບັດກັບມາ ຖ້າມັນບໍ່ອັນນັ້ນ ບໍ່ມືດບໍ່ອັນນັ້ນເຮງ ເຮົາກໍຈະໄປຖ່າຍ ວ່າຊິໄປຖ່າຍເລາະຕະຫຼາດກາງຄືນອັນແຄມຂອງເນາະ ແລ້ວກໍສີຫອມ ບໍ່ໄດ້ໄປ 4-5 ມື້ລະ ມີແນວຊື້ໜ້ອຍໜຶ່ງເນາະ ແຕ່ວ່າຍັງບໍ່ທັນໄດ້ໄປ. ມື້ວານນີ້ເລາະໄປທາງເຂດຜາຂາວ ໄປທາງນັ້ນພຸ້ນ ຜາຂາວ ສອດໃສ່ ຊ້າງຄູ່ ມື້ວານນີ້ ສີວິໄລ ບໍ່ແມ່ນສີວິໄລ ແມ່ນລະ ບ້ານສີວິໄລ. ຍາມແລງທຸກຄົນເດ້. ນີ້ລົດສັນຈອນ ບັນຍາກາດການສັນຈອນຢູ່ບ້ານເຮົາໃນປັດຈຸບັນ ລົດລາງພາຫະນະກໍນັບມື້ນັບຫຼາຍຂຶ້ນເນາະ. ອັນນີ້ເຮົາມາລົມບັນຍາກາດແບບສົດໆ ໃຫ້ທຸກທ່ານໄດ້ເບິ່ງໄດ້ຊົມໄປນຳດຽວ ໃນແລງຂອງມື້ນີ້ເນາະ. ເບິ່ງພາບສົດ ບັນຍາກາດສົດຢູ່ບ້ານເຮົາເມືອງເຮົາ ຍາມແລງເປັນຈັ່ງໃດ ຍາມເຊົ້າເປັນຈັ່ງໃດ ຍາມທ່ຽງເປັນຈັ່ງໃດ ຄ່ຳຄືນເປັນຈັ່ງໃດເນາະ. ອັບເດດໃຫ້ທຸກທ່ານໄດ້ເບິ່ງໄດ້ຊົມແບບຍາວໆຢູ່ ຄືທຸກທ່ານໄດ້ເຫັນໄດ້ຊົມນີ້ແຫຼະ. ໂມງເລີກວຽກເລີກການເນາະ. ອັນນີ້ຍັງລໍທຸກຄົນ ມັນຕິດ ເວັດນີ້ໄປໜ້ອຍໜຶ່ງແລ້ວ ໜ້າຈະບໍ່ຕິດແລ້ວເນາະ. ອັນນີ້ມັນຕິດຢູ່ໃນເຂດນີ້ ທາງຫຼັງເຮົາມາກໍຕິດເດ້ ນີ້ າງຫຼັງກໍຕິດປະມານນັ້ນ ທາງໜ້າ ຕູດໄປເວັດເຂດນີ້ໜຶ່ງກໍໄດ້ໄປແລ່ນດິ່ງໆລະ ເຂົ້າສູ່ເສັ້ນທາງຕັດໃໝ່ດົງນາທອງ ຕານມີໄຊ. ເຮົາໄປທາງໜ້ານີ້ຜ່ານເຂດດົງນາໂຊກເນາະ. ລົດນັບມື້ນັບຫຼາຍ ຖະໜົນຫົນທາງມັນຄືສ່ຳເກົ່າ ເປັນນີ້ແຫຼະທຸກຄົນ. ແພງເດ້ ລົດຍາມນີ້ກໍໄດ້ ຢ່າວ່າຖືກເດ້. ຄືລົດວີໂກ້ນີ້ ແຕ່ກ່ອນນີ້ມີເງິນ 100 ລ້ານນີ້ໄດ້ຂີ່ແລ້ວ 100 ລ້ານ 100 ລ້ານປາຍໜ້ອຍໜຶ່ງເນາະ ກໍໄດ້ຂີ່ແລ້ວ. ໂອ້ ຍາມນີ້ບໍ່ໄດ້ຂີ່ຄົນເອີຍ ຄືຣີໂວນີ້ 10,000 ນີ້ ຍາມນີ້ຕື້ປາຍ. ເຮົາຊິໄປທາງນີ້ໄປໄດ້ບໍ່? ລົດຄັນນີ້ບໍ່ ເຮົາຊິໄປທາງໃດນີ້? ໄປໄດ້ຢູ່ບໍ່? ຂາເນີ້ຍ ໄປໄມ່ໄດ້. ຂຽວແລ້ວເນາະ ຄັນນີ້ໄປແລ້ວກໍຊິ່ງແລ້ວ. ຍາມແລງມານີ້ລົດຢາກຫຼາຍ ເຂດເວັດເຂດນີ້ລະບໍ່ຫຼາຍລະ. ເຂດດົງນາໂຊກຍາມແລງມື້ນີ້ປະມານນີ້ແຫຼະທຸກຄົນ. ຕອນນີ້ປະມານ 3 ໂມງປາຍ 4 ໂມງຫຍັງເນາະ. ຈັກໜ້ອຍຍາມເລີກວຽກເລີກການມາແຮງຫຼາຍນີ້ ໂອ້ ຄະລຶຫາດເຂົາເຈົ້າ ມາແຕ່ລະເທື່ອຖ່າຍຕະຫຼອດເນາະ ບໍ່ເວັ້ນ ຖ່າຍແຕ່ບັນຍາກາດ. ທ້ອງຟ້າມັນມືດໆ ແລ້ວເບິ່ງເຮືອນນັ້ນເຂົາກໍແຈ້ງໆດີເວີຍ. ເລີຍການສັນຈອນ ຍາມແລງຄ່ຳລົງນ້ຳສັ່ນ ຕົ້ນໄມ້ຂຽວງາມດີເນາະ. ໂອ້ ທາງໜ້ານີ້ກໍຕິດເດ້ບັດນີ້. ໂອ້ ທ້ອງຟ້າປອດໂປ່ງດີທຸກຄົນເດ້ເນາະ. ຮ້ານປີ້ງໝູຢູ່ນີ້. ຮ້ານໂຮງແຮມເນາະ ເຂົາເຈົ້າກຳລັງເຮັດຢູ່. ໂຮງແຮມອາພາດເມັນ. 9 ນາທີແລ້ວທຸກຄົນ ຕອນນີ້ ເກັບບັນຍາກາດໄປເນາະ ຊົມຍາວໆໄປ. ພາບແຈ້ງດີມື້ນີ້. ໂອ້ ອັນນີ້ຮ້ານຂາຍລົດນີ້ເຕັມເລີຍ ລົດມືສອງ ໃຫຍ່ມືໜຶ່ງ ມືສອງ ມືສອງ ສົດຜ່ອນມີ. ໄປຊື່ໜອງບົວທອງ ລ້ຽວຊ້າຍ ໜອງບຶກ ເຮົາຈະລ້ຽວຊ້າຍ. ພາເບິ່ງການສັນຈອນຍາມແລງມື້ນີ້ທຸກທ່ານເນາະ. ອັນນີ້ເປັນອູ່ນ້ຳຫວານຈະເລີນຍົນ ວຸ່ນວາຍເດີ ສ້ອມແປງລົດເນາະ ສ້ອມແປງລົດນີ້ໄດ້ເງິນດີ. ເບື້ອງນັ້ນຈະເປັນອັນ ຮ້ານອາຫານເນາະ ສະບາຍດີວຽງຈັນ ໃຫຍ່ເດ້ໂຕນີ້ ຮ້ານອາຫານໂຕນີ້ ມີຄົນມາກິນຫຼາຍຢູ່ ມີດົນຕີສົດ. ຂ້າງໜ້າຊິມີຕຳຫຼວດ ເຮົາກໍຕ້ອງໄດ້ເອົາອັນນັ້ນຫຼົບກ່ອນ. ລົດຫຼາຍຕອນແລງມາ. ບັນຍາກາດເຂດນີ້ລົດຫຼາຍ. ຕົ້ນໄມ້ຂຽວງາມດີເນາະ. ເຂດນີ້ເຂດເສດຖະກິດບຸກເບີກໃໝ່ໃນວຽງຈັນ. ກຸ່ມນັກທຸລະກິດ, ນັກລົງທຶນ, ພໍ່ຄ້າຊາວຂາຍຢູ່ເຂດນີ້ສ່ວນຫຼາຍຈະເປັນຄົນຈີນໝົດເລີຍ. ຫ້າງຮ້ານເຂົາເຈົ້າເນາະ, ຄົນລາວກໍມີຢູ່ແຕ່ໜ້ອຍ. ສ່ວນຫຼາຍຈະເປັນພໍ່ຄ້າແມ່ຄ້າຄົນຈີນ, ນັກທຸລະກິດຄົນຈີນເນາະ. ພາທຸກທ່ານເບິ່ງການສັນຈອນຍາວໆໄປຮອດພຸ້ນລະ ຮອດທາງລົດໄຟ ຮອດສະຖານີລົດໄຟພຸ້ນລະ. ເຂດເມືອງໄຊເສດຖາ. ໂອ້ ນີ້ເຂົາເຈົ້າຖົມເຮັດໃໝ່. ເຮົາຫາກໍມາຖ່າຍຊ່ວງແລ້ວ ຍັງບາງບ່ອນເປັນບ່ອນອັນນັ້ນຢູ່ ຍັງບໍ່ທັນສ້າງນະ. ບັດມາມື້ນີ້ຮຽບຮ້ອຍ ໄວວາຂະໜາດເຂດເສດຖະກິດຢູ່ເຂດນີ້ ເຕີບໂຕແບບລວດເລັວ ໂດຍນັກລົງທຶນ. ໄປເຂດດົງໂດກມັນຊິຕິດບໍ່ເນາະ? ມື້ຄືນນີ້ເຮົາໄປ ວ້າ ລົດຕິດຫຼາຍເຂດດົງໂດກ ເຂດຊ້າງຄູນະ. ເມື່ອວານນີ້ລົດບັນທຸກເຂົ້າມາຫຼາຍເຂດນັ້ນ ເຮັດໃຫ້ລົດຕິດຫຼາຍ. ການສ້າງສາພັດທະນາບໍ່ມີທີ່ຢຸດນິ່ງທຸກຄົນເອີຍ, ຫັນປ່ຽນພັດທະນາໄປເລື້ອຍໆ. ໂອ້ ລົດຄັນນີ້ຫຼູຫຼາດີ ລົດອັນນີ້ ລົດຫຼູ ແຕ່ວ່າເປັນປ້າຍໜຶ່ງ ປ້າຍສີນັ້ນເນາະ ປ້າຍຕ່າງດ້າວ ລົດຄົນຈີນ ເປັນລົດປ້າຍ 1% ນະ. ອັນນີ້ເປັນລົດຂອງຄົນຕ່າງປະເທດ ແຕ່ວ່າຂຶ້ນປ້າຍແບບນັ້ນເນາະ ເຂົາເປັນເຈົ້າຂອງເດ້. ຖ້າເປັນປ້າຍສີເຫຼືອງຄືທາງໜ້ານີ້ ແມ່ນລົດເອກະຊົນລາວເຮົາ. ຈຸດເດັ່ນງາມຂອງຖະໜົນເສັ້ນນີ້ລະແມ່ນມີຕົ້ນໄມ້ຢູ່ຄູ່ກາງທາງ ແລ້ວກະຢູ່ສອງຂ້າງທາງ. ແຕ່ວ່າທາງອະນາຄົດມາໄປນີ້ ຕົ້ນໄມ້ນີ້ກະມັນໃຫຍ່ແບບຢູ່ໜ້າຮ້ານເຂົາເຈົ້າ ເຂົາຢ້ານເຂົາເຈົ້າຕັດຫັ້ນນະທຸກຄົນ. ມັນຄຸມໜ້າຫ້ອງໜ້າຮ້ານເຂົາເຈົ້າ ແບບເວລາມາຢູ່ ເພິ່ນໜ້າຈະບໍ່ໃຫ້ຕັດດອກເນາະ. ໂອ້ ສັງກະສີອ້ອມນີ້ເຂົາເຈົ້າແກະອອກແລ້ວ. ສີຟ້າອ້ອມນີ້ແຕ່ກ່ອນ. ເຂົ້າໄປທາງຕານວິໄສເຮົາ. ລົດທ່ຽວຫຼາຍເດ້ ເສັ້ນທາງເສັ້ນນີ້ຍາມນີ້. ລົດບັນທຸກກໍຜ່ານເສັ້ນນີ້. ເຂດນີ້ຖ້າເຮົາມາຕອນນັ້ນຈະງາມ ຍາມຝົນນະ ເພາະວ່າສອງຂ້າງທາງນີ້ເຂົາເຈົ້າເຮັດໄຮ່ເຮັດນາເດ້ ຂຽວ ມີທົ່ງໄຮ່ທົ່ງນາ. ເຂດນີ້ເຂດບ້ານສຳເກນເນາະ. ລົດແກ່ເຄື່ອງ. ອັນນີ້ສອງຂ້າງທາງກໍອີກບໍ່ດົນລະ ອີກບໍ່ດົນກໍເຕັມໝົດລະ ບ້ານເຮືອນ ຫ້າງຮ້ານ ບໍລິສັດນະ. ຂະຫຍາຍທາງດີໆແບບນີ້ອອກໄປເຂດນອກເລື້ອຍໆເນາະທຸກຄົນເນາະ ຫຼຸດຜ່ອນຄວາມແອອັດຂອງພົນລະເມືອງໃນເຂດຕົວເມືອງ. ໄປແຍ່ຢູ່ຕົວເມືອງ ໂອ້ ຮ້ານຫຼິ້ນຮ້ານ ບ່ອນຈອດລົດຈອດລາງກໍບໍ່ມີ ຢູ່ໃນເມືອງ. ຄືເຂດເມືອງຈັນທະບູລີ ມັນແຄບໆ ມັນເປັນຊຸມຊົນໜາແໜ້ນເດ້. ອອກມາຢູ່ເຂດນີ້ພີ້ ກວ້າງຂວາງສະຫວ່າງສະເຫວີຍດີ ຂະຫຍາຍອອກມາເນາະ. ອັນນີ້ກໍຂະຫຍາຍກຳລັງເຮັດອອກມາແຫຼະ ແຕ່ຄົນຍັງບໍ່ມາຢູ່ຫຼາຍເທື່ອ. ທາງດີແລ້ວອັນນີ້ນະ. ຍາມແລງບ້ານເຮົາ ທົ່ງໄຮ່ທົ່ງນາ. ຢາກໄດ້ດິນຢູ່ແຖວນີ້ຈັກຕອນໜຶ່ງເນາະ. ໂອ້ ແຕ່ວ່າລາຄາມັນສູງເກີນໄປທຸກຄົນ ເຮົາຊື້ບໍ່ໄດ້ດອກ ບໍ່ມີປັນຍາຊື້. ຫຼັງຄາດຳໆທາງໜ້ານີ້ໜ້າຈະເປັນຮ້ານອາຫານ ເຂົາເຈົ້າກຳລັງເຮັດຢູ່. ພໍດີໄຟຂຽວ. ໂອ້ ລົດຫຼາຍອະ. ໄປ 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 ໄປ. ຕອນນັ້ນບໍ່ມີໄຟແດງຈຸດນີ້ ຕຳດຽວຕະຫຼອດ. ໄຟແດງເຂົາເຈົ້າມາລັກເນາະ ໂຈນມາລັກ. ໂອ້ ຈະໃສ່ໄຟແດງ ເປັນຫຍັງມາລັກ? ສຸດແລ້ວມາເສຍ ໂຈນລັກ. ເຈົ້າມາແກະເອົາຢູ່ຕາມສາຍຟືນສາຍໄຟນີ້ ເຂົາບໍ່ຢ້ານເນາະ ໂຈນນີ້. ໂອ້ ຈັກມັນມາມວຍໄມ້ໃດມັນ ບໍ່ຢ້ານເປັນຢ້ານຕາຍມັນຫຍັງ. ອັນນີ້ເຄັກບາ ເຂົາເຈົ້າກຳລັງຊິເປີດຢູ່ນີ້. ຕຶກນີ້ກໍຂອງເຈົ້າຂອງຜູ້ດຽວທາງໃນ. ໂອ້ ລວຍເນາະ. ໜ້າຈະເປັນເຊື້ອສາຍກຸ່ມກັບຂອງຄົນຈີນ ມັກເຮັດເທັກເຮັດບາແບບນີ້. ເຮົາເຄີຍເຫັນຕິກຕັອກຂອງເພິ່ນ ເຮົາຈຶ່ງຮູ້ວ່າເພິ່ນເຮັດອັນເທັກບາ ເປັນເຈົ້າຂອງ ເພິ່ນເຮັດແບບສະໄຕຈີນໆນັ້ນນະ. ໃນຕິກຕັອກເພິ່ນ ເຮົາເຄີຍເຂົ້າໄປເຫັນໂປຣໄຟຂອງເພິ່ນ ເຈົ້າຂອງເທັກ ເຈົ້າຂອງບາ. ລົດໄຟຟ້ານະທຸກຄົນ ເຕັມເຂົ້າມາໃນວຽງຈັນ ນັບມື້ຫຼາຍຂຶ້ນ. ໂອ້ ໄອ້ໂຈ້ ໄອ້ຄູບາ ມັນໄປໃສເນາະ? ຮອດເຂດຕັນວິໄສແລ້ວທຸກຄົນ ເຂດນີ້. ເບິ່ງເຂດທາງໜ້າເຮົານີ້ ລົດຊິຕິດບໍ່? ເຂດໜ້າດົງໂດກຫັ້ນນະ ມັນຕິດ ມັກຕິດເຂດນີ້. ແຕ່ເບິ່ງແລງມື້ນີ້ເນາະ ບໍ່ຮູ້ວ່າມັນຊິຕິດຫຼືບໍ່. ໂອ້ ແດດແຈ້ງນີ້ ພາບມັນແຈ້ງດີເນາະທຸກຄົນ. ອັນແຕ່ລະເທື່ອເຮົາໄປຕອນແລງ ພາບມັນຈະມືດ ເພາະມັນນັ້ນ ຕາເວັນແສງມັນຈະມືດແລ້ວເດ້. ຄລິບນີ້ມາແບບນີ້ກໍໄດ້ບັນຍາກາດດີໆເນາະ ໄດ້ຟີລ ໄດ້ພາບງາມໆ ບ້ານເຮົາ ການສັນຈອນ. ເບິ່ງຊົງລົດນີ້ຄືຊິຕິດເດ້ ເບິ່ງຫຼາຍໆຢູ່ ໄປເຂດທາງໜ້າເຮົາ. ເຂດບ້ານຕັນວິໄສເຂດນີ້. ແລນໂລເວີນີ້ເຫັນຫຼາຍຢູ່ບ້ານເຮົາ. ແລນໂລເວີ ກຸຍຊອກກຸຍເຊີ ອ້າຍ ລົດຫຼູ. ເຂດນີ້ດິນຈີ່ບ້ານເກີນຫຼາຍ ສອງຂ້າງທາງ. ເຂົາເຈົ້າຂາຍຢູ່ນີ້ມາໄດ້ 10 ປາຍປີແລ້ວເດ້ທຸກຄົນ ຄັນບໍ່ກວ່າ. ສາເຮົາມາຢູ່ວຽງນີ້ 10 ປາຍປີ ເພິ່ນເຫັນເພິ່ນຂາຍຢູ່ນີ້ລະ. ຈະຂາຍມັນໜ້າ ເພິ່ນໜ້າຈະຂາຍມາກ່ອນນັ້ນກໍມີລະ. ໂອ້ ລົດກຳລັງຂາຍໄປບໍ່ໄດ້ ຕິດທຸກຄົນໃນລົດນີ້. ຕິດໄຟແດງຕັນວິໄສອັນນີ້. ທາງຫຼັງມາກໍຕິດ ຕິດຍາວຮອດພີ້ ປ້າ ໂຊຊິຜ່ານໄປຮອດພຸ້ນ. ຕອນນີ້ 4 ໂມງ ຫົວໜ້າຮອດ 4 ໂມງປາຍ. ຄັນນັ້ນໄປລະ. ໄປຄາດຽວນີ້ບໍ່ໄດ້ ໄປຄາດຽວນີ້ອີກ. ຮ້ານໃຫ້ເຊົ່າ ໂອ້ ນີ້ເຂົາເຈົ້າໃຫ້ເຊົ່າ. ໂອ້ ລົດຄັນນີ້ມາຈອດຢູ່ນີ້. ບວນໄປທຸກຄົນ ລົດຫຼາຍ. ທາງຫຼັງກໍຕິດຄືກັນ ໜ້າກໍຕິດ ຕິດໄຟແດງ. ຮ້ານຄ້າຫຼາຍເນາະ ເຂດນີ້ເຂົາເຮັດໃໝ່. 24 ນາທີແລ້ວ ຄລິບວິດີໂອນີ້ທຸກຄົນເອີຍ. ເຮົາ ຮົາກໍພະຍາຍາມຈັບກ້ອງບໍ່ໃຫ້ມັນເໜັງຫຼາຍ ທ່ານຜູ້ຊົມຊິລາຍຕາເນາະ. ອໍ ຍັງຕິດໄວ້ບໍ່? ລໍ ໄປແລ້ວ ໄປແລ້ວ. ທາງນີ້ໄປ ທາງນີ້ຍັງໄປບໍ່ໄດ້. ໄປໄດ້ ໄປເລີຍ ໄປ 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 ໃຈຮ້ອນໃນເຮົາກໍໄດ້ເນາະ. ທັນບໍ່? ໂອ້ ບໍ່ທັນແລ້ວບໍ່? 765 ທັນຢູ່ບໍ່? ທັນ ທັນ ທັນຢູ່ບໍ່? ທັນ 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 ໂອ້ ມັນຕິດຢູ່ນີ້ ເກືອບ ລົດຫຼາຍຍາມແລງມາລະ ເຂດນີ້ ຍັງບັດກັບອີກ ເບື້ອງນັ້ນກໍຕິດຫຼາຍຄືກັນເນາະ. ເຂດນີ້ດົງໂທລະສັບເດ້ ຢູ່ເບື້ອງຂວາມືເຮົານີ້. ເຂດດົງໂດກລະເຂດນີ້. ນັກຮຽນນັກສຶກສາຫຼາຍເຂດນີ້. ສາວນັກຮຽນ. ໂອ້ ລົດຮຸນໄດຈອດຢູ່ເບື້ອງນັ້ນ ແກ່ເຄື່ອງໝົດເດ້ທຸກຄົນ ຂາວສະຫຼາບ ຮັບແກ່ເຄື່ອງທົ່ວໄປບໍ່ ແມ່ນຫຍັງປະມານນີ້ຫັ້ນນະ. ຈອດໄຟແດງດີ ປຸບ ໂອ້ ໄປທາງນັ້ນ. ລົດຄັນນັ້ນລະຈອດ ຈອດເຮົາໄປ. ປຶບ ແຊງມາຈົນຮອດທາງໜ້າ. ເອົ້າ ໄຟອັນນັ້ນຄືຫາຍບາດນີ້ ໄຟແດງໄຟຂຽວ. ເງິນພົງ. ໂອ້ ບັນຍາກາດສົດໆ ຄັກຢູ່ແບບໜຶ່ງທຸກຄົນເອີຍ ພາທຸກທ່ານເບິ່ງບັນຍາກາດສົດແບບນີ້. ທາງຫຼັງຕິດເດ້ ຍັງວ່າບໍ່ຕິດເດ້. ນີ້ເຮົາແຊງມາທາງ ແອບໆມາ. ໂມງນີ້ໂມງນັກຮຽນນັກສຶກສາກຳລັງເລີກໂຮງຮຽນເນາະ. ໂອ້ ເຮົາກາຍມາໄດ້ເລີຍຫຼາຍເຕີບຄັນ. ເຂດນັກຮຽນຫຼາຍເຂດນີ້ນະ. ນັກຮຽນເລີກຮຽນ ນັກຮຽນເຄວິນເດ້ ເບື້ອງນັ້ນເດ້ ນັກຮຽນ ມຊ ເດ້ ມະຫາໄລຕອນຕົ້ນຕອນປາຍ ມັດທະຍົມຕອນຕົ້ນຕອນປາຍເນາະ ແລ້ວກໍມະຫາໄລ ເຂດນີ້ ທາງໜ້າເຂດບ້ານສັງໂຄ. ຖືວ່າໄປໄດ້ຢູ່ ບໍ່ຕິດ ລອງໄປໄດ້ຢູ່. ຖະໜົນສາຍນີ້ມີລົດເມ BRT ຜ່ານເນາະ. ເຮົາ ເຄີຍເວົ້າຫຼາຍເທື່ອລະ ແຕ່ວ່າ FC ບາງທ່ານເພິ່ນເຂົ້າມາຕິດຕາມໃໝ່ກໍບໍ່ຮູ້ເດ້. ການສັນຈອນຍາມແລງ ເຂດຊານເມືອງວຽງຈັນ ເອີ້ນເຂດຊານເມືອງຊະທຸກຄົນເອີຍ. ເຂດນີ້ໄປອັນນີ້ເນາະ ເພາະວ່າເຮົາໂອມທາດໃນເມືອງແທ້ ມັນເຂດເມືອງຈັນທະບູລີພຸ້ນ ຈຶ່ງເປັນໃຈກາງເມືອງ. ເຮົາເລາະມາທາງດົງນາໂຊກ ມາໜອງພະຍາ ມາດົງໂດກ ມາທາງນີ້ມັນເຂດຊານເມືອງແຫຼະ ເຂດຊານເມືອງ ແຕ່ວ່າລົດຫຼາຍ. ຢູ່ໃນເພງກໍມີເດ້ເນາະ ດົງໂດກເປັນທ້ອງໄຮ່ປາຍນາ ເພງບຸນເກີດ ໜູຫ່ວງ ເພິ່ນກໍຮ້ອງໄວ້ ສາວດົງໂດກຫັ້ນນະ. ໂອ້ ເພງອັນສາມອ້າຍນ້ອງໜູຫ່ວງ ບຸນເກີດ ໜູຫ່ວງນີ້ ຟັງມາແຕ່ນ້ອຍພຸ້ນ ເຮົາເກີດມາໄດ້ຍິນ ມາຕອນນີ້ກໍຍັງມ່ວນ ຍັງບໍ່ເບື່ອເນາະ ເພງລາວໆແບບດັ້ງເດີມ. ຖ້າເພງມາ ອອກມາຍາມນີ້ມ່ວນ ແຕ່ວ່າມັນເບື່ອໄວຫັ້ນນະ. ແຕ່ວ່າເພງລຸ້ນເກົ່າ ເພງລາວລຸ້ນເກົ່ານີ້ບໍ່ເບື່ອເດ້ທຸກຄົນ. ດົນຕີບໍ ນ້ຳສຽງນີ້ມັນເປັນເອກະລັກແບບຈັບໃຈກ່ອມປະສາດໄດ້ດີນະ ມັນເຮັດໃຫ້ຟັງບໍ່ເບື່ອບໍ ແມ່ນຫຍັງປະມານນີ້. ດົນໆມາເປີດນີ້ ໂອ້ ບັນຍາກາດສັບແບບເຢັນໆ ແບບຊິວໆ ແມ່ນຫຍັງປະມານນີ້ໄປ. ຖ້າຍິນເບຍກໍເປີດຟັງເບົາໆ ແລ້ວກໍຕຸ້ມໆ ແບບຊິວໆຫັ້ນນະ ແບບຄ່ອຍໆຟັງ ບັນຍາກາດແບບອັນນັ້ນໄປ. ອັນນີ້ເພິ່ນກໍຂະຫຍາຍອອກຄືກັນ ທາງນີ້ ເຂດນີ້. ດີທີ່ບໍ່ຕິດເນາະ ເຂດນີ້. ໄດ້ 30 ນາທີ 32 ນາທີ ເບິ່ງຍາວໆໄປເນາະ. ລົດນັບມື້ນັບຫຼາຍຂຶ້ນທຸກຄົນເອີຍ ບ້ານເຮົາ. ຊິໄດ້ບໍ່ ຊົ່ວໂມງໜຶ່ງເຮົາບັນທຶກນີ້ເນາະ ໄດ້ຢູ່ເນາະ. ລອງບັນທຶກໄປນີ້ແຫຼະ ໄດ້ເທົ່າໃດກໍເອົາໄວ້ໃຫ້ທຸກທ່ານໄດ້ເບິ່ງໄດ້ຊົມໃນມື້ຖັດໄປ. ທຸກທ່ານທີ່ເຂົ້າມາເນາະ ຢ່າລືມເບິ່ງອັນນ່າ ໂຄສະນາໃຫ້ເຮົານຳທຸກຄົນເນາະ ເພື່ອເປັນກຳລັງໃຈໃນການສ້າງຄລິບເນາະ. ຖ້າທ່ານໃດຢາກສະໜັບສະໜູນເຮົາໃນການສ້າງຄລິບ ກໍຢ່າລືມເບິ່ງໂຄສະນາເນາະ ເພາະລາຍໄດ້ຂອງເຮົາໃນການເຮັດຢູທູບແມ່ນມາຈາກການເບິ່ງໂຄສະນາຂອງທ່ານເນາະ. ຖ້າທ່ານໃດກົດຂ້າມໂຄສະນາແລ້ວ ເຮົາບໍ່ໄດ້ເງິນແລ້ວທຸກຄົນເດ້. ຖ້າຢາກສະໜັບສະໜູນເຮົາກໍເບິ່ງໂຄສະນາໃຫ້ເຮົາເນາະ. ໃກ້ຈະໄດ້ໄປລະ. ເຮົາໜ້າຈະບໍ່ໄດ້ຈອດອີກບາດໜຶ່ງລະເນາະ. ເຂົ້າສູ່ຖະໜົນ 450 ປີ. ລ້ຽວຂວານີ້ເຂົ້າໄປຕຸງປະຕູໄຊພຸ້ນແຫຼະ. ລ້ຽວຊ້າຍໄປດອນນູນ. ຖະໜົນ 450 ປີນີ້ ໂອ້ ເສົາໄຟຍາງທາງນີ້ໃຫຍ່ສູງ. ຖ້າເປີດໝົດນີ້ ໂອ້ ຄ່າໄຟນີ້ບໍ່ເວົ້າເລີຍ. ດອກຄູນຍັງບານຢູ່ເນາະ. ສາຍໃຕ້. ໂອ້ ທ້ອງຟ້າແຈ້ງດີມື້ນີ້ ບໍ່ມີຝຸ່ນ PM. ຕໍ່ໄປນີ້ທ້ອງຟ້າປອດໂປ່ງດີ ຕໍ່ໄປລະດູການຕໍ່ໄປນະ ເພາະວ່າມັນນັ້ນ ມີຝົນຕົກຕະຫຼອດເດ້ ເຮັດໃຫ້ອາກາດປອດໂປ່ງດີນະ. ບໍ່ຄືຍາມແລ້ງ ຍາມແລ້ງມັນບໍ່ມີຝົນຕົກ ເຮັດໃຫ້ມັນມີຝຸ່ນ PM ເນາະ ຫຼາຍ ຈຸດໄຮ່ບໍ ແມ່ນຫຍັງຕ່າງໆ ໂຮງຈັກໂຮງງານເນາະ ປ່ອຍສານມົນລະພິດອອກມາ ເຮັດໃຫ້ທ້ອງຟ້າມົວໝອງ. ຖ້າວ່າຍາມຝົນນີ້ມັນຝົນຕົກຕະຫຼອດ ເຮັດໃຫ້ທ້ອງຟ້າປອດໂປ່ງດີ. ສອງຂ້າງທາງເຂດນີ້ກໍຫ້າງຮ້ານບໍລິສັດເລີ່ມຂຶ້ນມາຫຼາຍ. ຕອນນີ້ 4 ໂມງ 10 ແລ້ວ. ຖັງຂີ້ເຫຍື້ອກໍເອົາໄປຖິ້ມຢູ່ນັ້ນຕິ. ນີ້ເຂົ້າໄປສະຖານີລົດໄຟ. ມີທາງເຂົ້າສະຖານີລົດໄຟລາວຈີນແລ້ວນີ້. ຖ້າເຮົາໄປເສັ້ນທາງເສັ້ນນີ້ກໍໄປສອດໃສ່ພຸ້ນແຫຼະ ເສັ້ນທາງເລກທີ 13 ເຂດສະໜາມກິລາແຫ່ງຊາດຫຼັກ 16 ພຸ້ນແຫຼະ ຖ້າເຮົາໄປສຸດທາງເສັ້ນນີ້ເນາະ. ໂອ້ ຕົກງົວທຸກຄົນ. ໂອ້ ລົດຄືຫຼາຍໆ ລົດບັນທຸກຫຼາຍ ລົດຈ້າງ. ດຽວເຮົາມາເບິ່ງເນາະວ່າຢູ່ສະຖານີລົດໄຟນະຄອນຫຼວງວຽງຈັນນີ້ລົດຈະຕິດບໍ່ ເພາະວ່າເພິ່ນຂະຫຍາຍອັນນ່າ ສະຖານທີ່ຈອດລົດອອກໄປຫຼາຍນະ ຢູ່ໂຊນໝູ່ນັ້ນພຸ້ນອີກ ແລ້ວກໍແບ່ງຊ່ອງທາງລົດ ລະບາຍລົດໄດ້ຫຼາຍອີກ ແລ້ວກໍມັນໜ້າຈະເຮັດໃຫ້ລົດເຄື່ອນໂຕໄປໄດ້ດີ ແລະ ບໍ່ເຮັດໃຫ້ລົດຕິດ. ໄປຊື້ມັນສອດໃສ່ສະໜາມກິລາແຫ່ງຊາດຫຼັກ 16 ໄປເຂົ້າສະຖານີລົດໄຟ. 4 ໂມງ 15 ຈອດນີ້ກໍມາ ເພິ່ນມາຮອດແລ້ວ. ເຂົ້າໄປເລີຍຊະ. ນີ້ເພິ່ນເກັບປີ້ 10 ພັນ. ໄປຕໍ່ໄປ. ນີ້ສະຖານທີ່ຈອດລົດ ລົດຍັງບໍ່ຫຼາຍເນາະ. ຫ້ອງນ້ຳ ມັນເສຍເງິນເດ້ ເຂົາເຈົ້າຍ່າງເຂົ້າມານີ້ ລົດໄຟຮອດແລ້ວຍ່າງມາ. 10 ພັນ 10 ພັນ. ໂອ້ ຍັງບໍ່ຮອດທຸກຄົນເອີຍ ໄປຊອກຈອດລົດກ່ອນ. ໂອ້ ຍັງບໍ່ຮອດ ຍັງບໍ່ຮອດ. ໂອ້ ຍັງ ໂອ້ ເປີດແຟັດເວີຍ. ເບິ່ງປ້າຍ ນີ້ເພິ່ນຂະຫຍາຍອອກໄປທາງນັ້ນພຸ້ນອີກ. ແທັກຊີກຽມພ້ອມ ຈຳໂບ້ ລົດເມຂຽວກໍມີ ລົດເມຂຽວຢູ່ນີ້ ຖ້າຜູ້ໃດລາຄາຖືກ ໄປແທັກຊີກໍໄດ້ ໄປລົດເມຂຽວກໍໄດ້ ໄປແກັບກໍໄດ້ເນາະ. ມາເບິ່ງ ໂອ້ 16 ໂມງ 44 ທາງອອກອອກມານີ້ແຫຼະ ແຕ່ຕອນນີ້ຍັງບໍ່ມາຮອດ. ຂຶ້ນ ຄຸນໝິງໃຕ້ ນະຄອນຫຼວງວຽງຈັນ ມາຮອດປົກກະຕິເນາະ. ລໍຖ້າ ລໍຖ້າ. ນີ້ບັນຍາກາດທຸກຄົນເອີຍ ລໍຖ້າ. ນີ້ມາບ່ອນນີ້ເພິ່ນຂະຫຍາຍບ່ອນຈອດອອກມາທາງນີ້ ກວ້າງມາທາງນີ້. ຕອນນັ້ນ ໂອ້ ທາງນີ້ຈອດໄດ້ ອອກມາທາງນີ້ອີກ ນີ້ ຈອດໄດ້ອີກຫຼາຍເຕີບຄັນໄດ້ຢູ່ເດ. ນີ້ສະຖານີຂົວມິດຕະພາບລາວໄທ ຕະຫຼາດຊັງຈຽງ. ເປັນປ້າຍນີ້ ນີ້ນະຄອນຫຼວງ. ສອບຖາມຂໍ້ມູນ. ແທັກຊີ ມີແທັກຊີ ແທັກຊີ ຕູ້. ໄປນັ່ງຢູ່ທາງນີ້ເນາະ ພາ ນີ້ພະນັກງານລົດໄຟເຂົາເຈົ້າໄປຫັ້ນ ຍ່າງເລາະຖ້າ. ໂອ້ ນີ້ເຂົາເຈົ້າຂາຍກາເຟເດ້. ເຂົາຂາຍແມ່ນຫຍັງ ແຕ່ວ່າບໍ່ໄດ້ເປີດ ປິດເດ້ ປິດຂາຍນ້ຳ. ແຊມບູ ສາມລໍ້ ສອງແຖວ ມີຄົບ. ໂອ້ ບໍ່ໄດ້ຂາຍແມ່ນຫຍັງ ຕົວເປົ່າ ບໍ່ມີ. ພາຍ່າງເບິ່ງບັນຍາກາດສົດເນາະ. ນັ່ງຖ້າຢູ່ພຸ້ນແຫຼະ ຄົນໃນພຸ້ນ ບໍ່ມີຄົນ. ພະນັກງານເຂົາເຈົ້າມາໄຂລະເນາະ ກຽມລະ ກຽມລະ ໃກ້ລະ ໃກ້ແລ້ວ. ໂອ້ຍ ມາແລ້ວເນາະ ມາແລ້ວ ມາແລ້ວ. ບັນດາທ່ານທີ່ມາຮັບພີ່ນ້ອງເຊີນຊາບ ຂະບວນລົດໄຟຖ້ຽວ D87 ທີ່ເດີນທາງຈາກນະຄອນຄຸນໝິງໃຕ້ ໄດ້ເດີນທາງ ໄວກວ່າ ໄວກ່ອນ 2 ນາທີເນາະ 444 ໄວ 2 ນາທີ. ຈອດຮຽບຮ້ອຍ. 方向开来了。B87次列车已经到达本站。 ໃກ້ຊິອອກມາແລ້ວ ຮອດແລ້ວ ຄຸນໝິງໃຕ້ ນະຄອນຫຼວງວຽງຈັນ. People for picking up. ຮອດໄວກ່ອນ 2 ນາທີເນາະ. Attention, please. The train ລົງມາແລ້ວ. D ສ່ວນຫຼາຍຈະມີແຕ່ຄົນຈີນເປັນສ່ວນຫຼາຍເນາະ. ຄົນລາວເຮົາກໍມີຢູ່ແຕ່ບໍ່ຫຼາຍ. 7 from the Kunming South Station is arrived. ມາກໍມາສະແກນບັດຢູ່ປະຕູທາງອອກນີ້ເນາະ ແລ້ວຈຶ່ງອອກມາ. Thank you for your cooperation. ອໍ ມາແລ້ວ ມາແລ້ວ. ມາ ເຂົາເຈົ້າສະແກນຫັ້ນຈຶ່ງອອກມາໄດ້ເນາະ ສະແກນພີ້. ໂອ້ ຫຼາຍໆ ສ່ວນຫຼາຍມີແຕ່ຄົນຈີນ. ເບິ່ງບັນຍາກາດຢູ່ທາງເບື້ອງນີ້ກ່ອນ. ຊັງຈຽງ ເຂົາເຈົ້າມີລົດ ມີຄົນຮ້ອງຢູ່. ນີ້ບັນຍາກາດສົດໆເນາະ. ໂອ້ ບັນຍາກາດອອກມາມີແຕ່ຄົນຈີນເລີຍ. ລົດໄຟເຂົາເຈົ້າມາຫຼາຍຊ່ວງນີ້ ສ່ວນຫຼາຍມີແຕ່ຄົນຈີນເນາະ. ບາງຄົນກໍມີຄົນມາຮັບ ມີພີ່ນ້ອງມາຮັບ, ບາງຄົນກໍຂີ່ລົດໂດຍສານໄປ. ບາງຄົນກໍຂີ່ລົດແອັບ ບາງຄົນກໍຂີ່ຕຸກໆ. ໄຟກໍຂຶ້ນແບບນີ້ ເຂົາເຈົ້າກໍຂຶ້ນລົດຂຽວຫັ້ນເຖິງນະທຸກຄົນ ແລ້ວກໍໄປລົງປະຕູໄຊ ແລ້ວຈຶ່ງຄ່ອຍໄປບ່ອນອື່ນ. ໂຕນີ້ໄປນັ້ນເດ້ ໄປຊັງຈຽງເນາະ. ມັນມີລົດຕະຫຼາດເຊົ້າ ມັນມີຊັງຈຽງ. ໂອ້ ນີ້ເພິ່ນໃຫ້ລົດນີ້ລົງພີ້ເດ້ເນາະ ເພິ່ນບໍ່ໃຫ້ຜ່ານມາທາງນີ້. ນີ້ລົດຈະລົງນີ້ລົງໄປພຸ້ນເລີຍ ແຕ່ລັດມານີ້ບໍ່ໄດ້. ກຳລັງອອກມາ. ມີແຕ່ຄົນຈີນລ້ວນໆ ອອກມາ. ປິ່ນໄປປິ່ນມາໃຫ້ທຸກທ່ານໄດ້ເບິ່ງບັນຍາກາດສົດ. ໂອ້ຍ ໄປຂີ່ຂຶ້ນຫັ້ນ. ເພິ່ນບໍ່ໃຫ້ລົດມານີ້ເລີຍ ລົດຜ່ານມານີ້ ແຕ່ກ່ອນລັດຢູ່ນີ້ເນາະ. ນີ້ມີແຕ່ຮັບ ແລ້ວກໍລົງພຸ້ນ ກ່ຽວໄປພຸ້ນເລີຍ. ບັນຍາກາດສົດໆ. ເຮົາມານັ່ງຢູ່ກີ້ທ່າ ເບິ່ງບັນຍາກາດ. ຄົນເຮົາມາຫຼາຍ ສົດໆເລີຍ ມາແຕ່ຈີນເນາະ ຄຸນໝິງໃຕ້ ນະຄອນຫຼວງວຽງຈັນ. ອໍ ບໍ່ເຫັນລະ. ບັນຍາກາດສົດໆ ທຸກຄົນນີ້. ລົດຈັກເຂົາເຈົ້າມາຮັບກໍມີເດ້ ລົດຈັກລົດໃຫຍ່. 所以这个